ຕອນນີ້ກໍກຳລັງເດີນທາງອອກຈາກແຂວງຫຼວງນ້ຳທາໄປຫາເມືອງສິງ ເຊິ່ງໄລຍະທາງແຕ່ສາມແຍກຂົວວັງເງິນນີ້ຮອດເມືອງສິງນີ້ ໄລຍະທາງປະມານຢູ່ 58 60 ກິໂລນີ້ ໃຊ້ເວລາປະມານ 1 ຊົ່ວໂມງເຄິ່ງໃນການເດີນທາງ. ສ່ວນບັນຍາກາດແຄມທາງເປັນແນວໃດນັ້ນ ພວກເຮົາໄປຊົມນຳກັນເລີຍວ່າ ທິວທັດບັນຍາກາດແຄມທາງ ຫຼືວ່າສະພາບເສັ້ນທາງແຕ່ແຂວງຫຼວງນ້ຳທາຫາເມືອງສິງນີ້ເປັນແນວໃດ. ເຮົາມາຕິດຕາມນຳກັນເລີຍ. ໃນທີ່ສຸດກໍເດີນທາງມາຮອດເມືອງສິງເປັນທີ່ຮຽບຮ້ອຍເນາະ, ເຊິ່ງໃຊ້ເວລາເດີນທາງປະມານ 1 ຊົ່ວໂມງເຄິ່ງນີ້. ຫຼັງຈາກຮອດເມືອງສິງແລ້ວ ເຮົາຈະເດີນທາງຕໍ່ຈາກເມືອງສິງໄປຫາເມືອງລອງ ເຊິ່ງໄລຍະທາງປະມານ 60 ກິໂລແມັດນີ້ ໃຊ້ເວລາເດີນທາງປະມານຊົ່ວໂມງໜຶ່ງ ຫຼືວ່າຊົ່ວໂມງເຄິ່ງນີ້ ຂຶ້ນກັບສະພາບລົດ ຫຼືວ່າການຂັບຂອງແຕ່ລະຄົນເນາະ, ເພາະວ່າເສັ້ນທາງແຕ່ເມືອງສິງຫາເມືອງລອງນີ້ ຈະເປັນເສັ້ນທາງດິນແດງ ຄ່ອນຂ້າງຈະລຳບາກ. ເຮົາມາເບິ່ງສະພາບເສັ້ນທາງໄປນຳກັນເນາະ. ນທາງມາຈົນເຖິງເມືອງລອງຈົນໄດ້ ເຊິ່ງໃຊ້ໄລຍະເວລາໃນການເດີນທາງຢູ່ປະມານ 1 ຊົ່ວໂມງເຄິ່ງຫາ 2 ຊົ່ວໂມງນີ້. ການເດີນທາງຄັ້ງນີ້ກໍເສັ້ນທາງກໍລຳບາກສົມຄວນ ເພາະເປັນເສັ້ນທາງດິນແດງ ແລ້ວກໍລົດໃຫຍ່ຂົນອ້ອຍຫັ້ນໃຊ້ງານຫຼາຍເນາະ ຂີ້ຝຸ່ນກໍຫຼາຍ ລົດຈົນຮູ້ສຶກວ່າຄ້ອນໄປໝົດເນາະ. ຂໍຂອບໃຈທີ່ໃຫ້ການຮັບຊົມ.